ແກ້ບົດສອບເສັງນະ ບົດສອບ ມ.7 ສົກ 2024-2025 ຫົວບົດ A ນະ ຂໍ້ທີ 13 ນະ 13 ໃຫ້ A ນະ ໃຫ້ A ກຳລັງສອງບວກ B ອັນນີ້ B ນະ ແລ້ວກະ C ແລະ BC ບວກໃຫ້ໜຶ່ງລົບໃຫ້ A ທັງໝົດຂຶ້ນກຳລັງສອງໂຕນີ້ ແລ້ວກະເທົ່າກັບ ABC ນະ ໜຶ່ງລົບໃຫ້ A ເມື່ອຢູ່ໃນນີ້ນະ ກຳນົດໃຫ້ຢູ່ໃນນີ້ ເມື່ອນະ BC ຫັ້ນເທົ່າໜຶ່ງສ່ວນສີ່ ຖາມວ່າ A ແມ່ນເທົ່າໃດ? ຢູ່ໃນນີ້ນະ ຄຳຕອບຈະມີຢູ່ນະ ຄຳຕອບມີຢູ່ ລົບໜຶ່ງສ່ວນສອງ ຂໍ້ ກ ນີ້ ຕໍ່ໄປຂໍ້ ຂ ແມ່ນໜຶ່ງສ່ວນສອງ ຕໍ່ໄປແມ່ນລົບໜຶ່ງ ແລ້ວກະ ງ ງົວ ແມ່ນໜຶ່ງເນາະ ຢູ່ໃນນີ້. ເຮົາມາເບິ່ງບົດແກ້ນຳກັນເນາະ ບັດນີ້ນະ ເບິ່ງບົດແກ້. ເຮົາມາເບິ່ງບົດແກ້ເນາະ ຢູ່ໃນນີ້ ບົດແກ້ຈາກໂຕນີ້ເນາະ ຈາກ ຢູ່ໃນນີ້ເຮົາມີເນາະ A ກຳລັງສອງບວກ B ເນາະ ຈະໄປເທົ່າກັບໂຕນີ້ ຕໍ່ໄປ ແລະ C ແນ່ນອນຢູ່ແລ້ວເນາະ ເທົ່າກັບ C ແນ່ນອນເນາະ ແລະ ຕໍ່ໄປ B ໂຕນີ້ກະ B ແນ່ນອນເນາະ ແລ້ວກະຕໍ່ໄປ ຈະມີຢູ່ໂຕນີ້ ແລ້ວກະໄປເທົ່າກັບໂຕນີ້ ເທົ່າແຕ່ລະຕຳແໜ່ງເນາະ ຈາກການເທົ່າກັນຂອງສອງມາດຕິດ. ບັດນີ້ເນາະ ບົດແກ້ຈາກຄຸນລັກສະນະ ຈາກຄຸນລັກສະນະ ນະ ການເທົ່າກັນຂອງສອງມາດຕິດ ກັນຂອງສອງມາດຕິດ ຈະໄດ້ ບັດນີ້ຈະໄດ້ນະ ເຮົາຈະເຫັນວ່າຢູ່ໃນນີ້ເນາະ ຕຳແໜ່ງຂອງ B ກັບ B ນີ້ເທົ່າກັນຢູ່ແລ້ວ C ກັບ C ເທົ່າກັນຢູ່ແລ້ວ ດັ່ງນັ້ນເຮົາຈະໄດ້ຢູ່ລະບົບສົມຜົນເນາະ ຄື A ກຳລັງສອງບວກໃຫ້ BC ເທົ່າກັບ ຕຳແໜ່ງຂອງ A ກໍເທົ່າກັບ A ນະ ອັນນີ້ໝາຍເປັນສົມຜົນທີໜຶ່ງໄວ້ກ່ອນ. ຕໍ່ໄປ BC ບວກໃຫ້ໜຶ່ງລົບໃຫ້ A ທັງໝົດຂຶ້ນກຳລັງສອງ ເທົ່າກັບໜຶ່ງລົບໃຫ້ A ອັນນີ້ໝາຍເປັນສົມຜົນທີສອງນະ. ບັດນີ້ຈາກສົມຜົນທີໜຶ່ງນີ້ ຈາກສົມຜົນໜຶ່ງນະ ໝາຍຄວາມວ່າ A ກຳລັງສອງນີ້ບວກໃຫ້ BC ເທົ່າກັບ A. ເຮົາຮູ້ວ່າ BC ເນາະ BC ຕາມເງື່ອນໄຂຂອງບົດເລກໃຫ້ມາແມ່ນໜຶ່ງສ່ວນສີ່ ໝາຍຄວາມວ່າເຮົາຈະໄດ້ຢູ່ A ກຳລັງສອງບວກໃຫ້ໜຶ່ງສ່ວນສີ່ເທົ່າກັບ A ໝາຍຄວາມວ່າເອົາສີ່ມາຄູນໃສ່ໂຕນີ້ເນາະ ໝາຍຄວາມວ່າຈະໄດ້ຢູ່ສີ່ A ກຳລັງສອງບວກໃຫ້ໜຶ່ງ ເອົາສີ່ມາຄູນ A ກໍຈະເທົ່າກັບສີ່ A. ບັດນີ້ລຽງຕາມລຳດັບນະ ລຽງກໍຈະໄດ້ຢູ່ໃນນີ້ນະ ໝາຍຄວາມວ່າຈະໄດ້ຢູ່ສີ່ A ກຳລັງສອງ ລົບໃຫ້ ຍ້າຍສີ່ A ນີ້ຂ້າມຟາກ ພໍດີເປັນລົບສີ່ A ບວກໃຫ້ໜຶ່ງເທົ່າກັບສູນ. ບັດນີ້ຢູ່ໃນນີ້ເນາະ ເຮົາສາມາດແຍກຕາມເອກະພົນຄວນຈື່ເນາະ ເຮົາຈະຂຽນຕາມເອກະພົນຄວນຈື່ A ລົບ B ທັງໝົດຂຶ້ນກຳລັງສອງ ເທົ່າກັບ A ເທົ່າກັບ A ລົບ B ທັງໝົດຂຶ້ນກຳລັງສອງ ຈະເທົ່າກັບ A ກຳລັງສອງລົບໃຫ້ສອງ AB ບວກໃຫ້ B ກຳລັງສອງເນາະ ໝາຍຄວາມວ່າເຮົາຈະ ແລະ ເຮົາຈະສັງເກດເຫັນວ່າຢູ່ໃນນີ້ເນາະ ສີ່ໄດ້ມາຈາກສອງຂຶ້ນກຳລັງສອງເນາະ ສອງກຳລັງສອງ ບັດນີ້ເຮົາຈະໄດ້ຢູ່ສອງ A ລົບໃຫ້ໜຶ່ງທັງໝົດຂຶ້ນກຳລັງສອງເທົ່າກັບສູນ ສະແດງວ່າຢູ່ໃນນີ້ເນາະ ໝາຍຄວາມວ່າເຮົາຈະໄດ້ຢູ່ສອງ A ນະ ລົບໃຫ້ໜຶ່ງເທົ່າກັບ ສູນ ໝາຍຄວາມວ່າຢູ່ໃນນີ້ 2A ຈະເທົ່າກັບ ຍ້າຍລົບໜຶ່ງຂ້າມຟາກ ພໍດີເປັນໜຶ່ງ ເຮົາຕ້ອງການຖອນເອົາ A ຈະເທົ່າກັບໜຶ່ງສ່ວນສອງນັ້ນເອງເນາະ ເຊິ່ງວ່າເທົ່າໜຶ່ງສ່ວນສອງ ເຊິ່ງຄຳຕອບແມ່ນ ຂໍໄຂ່ເນາະ ເປັນຄຳຕອບຖືກຕ້ອງ.